ປະດັບເຮືອນກຸ້ມຕົວເອງ ໝົດບຸນລະເກັບຄືນໃດ ເສຍຮັບຜິດຊອບ. ໝູ່ປະຊາບ້ານເມືອງ ບໍ່ແບ່ງບັນພັດທະນາກັນແລ້ວ. ບັນດາທ່ານທີ່ນັບຖື, ບົດລຳອາເຢັນ ເປັນບົດລຳຕອບໂຕ້ຂອງເຖົ້າແກ່ແນວໂຮມບ້ານ ໃນງານບຸນກິນຍາກ ແລະ ບຸນລະເປີດຂອງຊາວປະໂກ ເປັນການຕຳໜິຕິຊົມກັນ, ເປັນການປາບປາມເລື່ອງເປັນແກ້ວເປັນນອງ ໃນການນຳພາສຶກສາອົບຮົມລູກຫຼານຂອງຕົນ. ມີສຽງດົນຕີປະກອບໃນການລຳອາເຢັນຄື ຄ້ອນ, ຮາກ ແລະ ກອງ. ຂະນະນີ້ຂໍເຊີນບັນດາທ່ານປົບມືຕ້ອນຮັບຂະບວນຟ້ອນກຳນອງກຸ່ມບ້ານທີສອງ ກຸ່ມລະປົກອາວາວ ມາໃນບົດຟ້ອນລຳຈາເຈີບ. ກຸ່ມດັ່ງກ່າວປະກອບມີ 15 ໝູ່ບ້ານ, ບ້ານພີນາ, ລະວາເໜືອ, ພີນແດ, ຕັກໄຕ, ອາວາວ, ພີນເຊ, ອາເສົາ, ຕັນດີ, ລະລະ, ຕັກໂກ, ລະຮາງ, ອາຕຸກ, ລະລາຍອາກົງ, ລະລາຍອາສອຍ ແລະ ບ້ານອາແດງກະຕ່າຍ. ກອງກຳລັງດັ່ງກ່າວປະກອບມີນ້ອງນ້ອຍຖືປ້າຍ, ສອງນ້ອງສາວ. ກອງກຳລັງນີ້ມີເອກະລັກໄມ້ພອຍກ້ານໃຫຍ່ ເຊິ່ງເປັນຜະລິດຕະພັນເອກະລັກຂອງກຸ່ມບ້ານ, ມີຈຳນວນຄົນເຂົ້າຮ່ວມ 100 ກວ່າຊີວິດ. ກຸ່ມບ້ານດັ່ງກ່າວຈະໃຊ້ຈັດຕັ້ງປະຕິບັດຂໍ້ແຂ່ງຂັນ ເປັນບ້ານສາທາລະນະສຸກ ແລະ ບ້ານວັດທະນະທຳຂອງເຜົ່າປະໂກ. ກອງກຳລັງນີ້ມີຄຳຂວັນວ່າ ນ້ອຍນັກສາວຖືປ້າຍສອງນ້ອງສາວ ມີເອກະລັກເຕົາໄຫໃຫຍ່ ເຊິ່ງເປັນເອກະລັກຂອງເຜົ່າກະໂດກະໄນ. ຜ່ານມາເຫັນວ່າກຸ່ມບ້ານທີສາມ ເປັນກຸ່ມບ້ານຫົວແບບໃນການຜະລິດສິນຄ້າກະສິກຳສົ່ງອອກປະເທດເພື່ອນບ້ານ ສສ ຫວຽດນາມ. ທັງເປັນກຸ່ມບ້ານທີ່ມີສາມຊົນເຜົ່າດຳລົງຊີວິດຮ່ວມກັນ ເປັນເຂດທີ່ໝັ້ນຂອງການປະຕິວັດ. ກອງກຳລັງນີ້ມີຄຳຂວັນວ່າ ມີ 21 ໝູ່ບ້ານຕັ້ງ ກຸ່ມສາມໃຫຍ່ດິນເດີນງາມ ເຂົ້າອາເມີກໂຊຍຫອມຫວນ ບ້ານຕະລໍ ມາໃນບົດຟ້ອນການລຳອາອຸນ. ກຸ່ມບ້ານທີສີ່ປະກອບມີແປດໝູ່ບ້ານ ຄື ບ້ານອາຫວາຍ, ກະເລີງ, ຕະລໍໃຕ້, ກຸໂດຍ, ປີໄຮ່, ອາໂຫ ແລະ ບ້ານກະວະຕະວາຍ. ກຸ່ມດັ່ງກ່າວເຂົ້າຮ່ວມງານເທື່ອນີ້ມີຈຳນວນຄົນ 100 ກວ່າຊີວິດ, ນຳໂດຍນ້ອງສາວຖືປ້າຍສອງນ້ອງສາວ. ກອງກຳລັງນີ້ມີເອກະລັກເຂົ້າຫຼາມໃຫຍ່. ຕະຫຼອດໄລຍະທີ່ຜ່ານມາ, ກຸ່ມດັ່ງກ່າວກໍໄດ້ເອົາໃຈໃສ່ຜັນຂະຫຍາຍແນວທາງຂອງພັກ ກໍຄືແຜນພັດທະນາເສດຖະກິດສັງຄົມຂອງລັດຢ່າງຕັ້ງໜ້າ.